ສະບາຍດີພີ່ນ້ອງ, ມື້ນີ້ກັບມາພົບພໍ້ກັບຄຳພູອ່ອນ ມະນີວົງຄືເກົ່າເດີ. ມື້ນີ້ເປັນພາບບັນຍາກາດທີ່ຂ້າພະເຈົ້າພາພີ່ພານ້ອງມາເກັບໝາກຄໍແລນພີ່ນ້ອງ. ໝາກຄໍແລນ ໝາກໄມ້ທຳມະຊາດເຮົາ ໝາກໄມ້ພື້ນບ້ານເຮົາ ເວົ້າງ່າຍໆຊະ ຄືໝາກໄມ້ປອດສານພິດ. ມາກັບນາງພຸດສະດີ ນາງຫັດສະດີ ແຕ່ວ່ານາງພຸດສະດີກັບນາງຫັດສະດີຢູ່ຫຼັງກ້ອງ ເພິ່ນກະຍັງຢືນຕົບຍຸງຢູ່. ອັນນີ້ເວລານີ້ເນາະ ຂ້າພະເຈົ້າທີ່ໃຫ້ພີ່ໃຫ້ນ້ອງເຫັນພາບບັນຍາກາດ ຂ້າພະເຈົ້າຊິຂຶ້ນໝາກຄໍແລນໃຫ້ພີ່ໃຫ້ນ້ອງເຫັນເນາະ. ເລີ່ມເລີຍພີ່ນ້ອງ ເລີ່ມເລີຍ. ເລີ່ມເລີຍ. ອັນນີ້ຄືກົກໝາກຄໍແລນພີ່ນ້ອງ ໂອ້ຍ ເປັນຍາກເລີຍພີ່ນ້ອງເອີຍ. ຄໍແລນ ຂຶ້ນກຳບາກ ໄປເລີຍ ໄປເລີຍ. ປາໂທ ໂອ້ ໂອ້ ພີ່ນ້ອງເຫັນບໍ່? ເອົາໝາກຄໍແລນ ໂອ້ ໂອເຄ ໂອເຄ.